ຖືວ່າຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ກາໝາຍຕິກຖືກ. ສະບາຍດີທ່ານຜູ້ຊົມທຸກໆທ່ານເນາະ. ມື້ນີ້ຈະມາບອກວິທີກ່ຽວກັບວິດີໂອຢູ່ໃນຊ່ອງຢູທູບຂອງເຮົາຕິດລິຂະສິດເນາະ ຫຼືວ່າມັນຟ້ອງຂຶ້ນວ່າຄລິບຂອງເຮົາມີລິຂະສິດ. ວິທີເຊັກ ແລ້ວກໍວິທີ ເວລາທີ່ຄລິບຂອງເຮົາມັນຕິດລິຂະສິດແລ້ວ ເຮົາບໍ່ຄວນຈະລົບຄລິບເຮົາຖິ້ມເນາະ ເພາະວ່າກວ່າທີ່ເຮົາຈະໃຊ້ເວລາເຮັດຄລິບຄລິບໜຶ່ງ ແລ້ວກໍຕັດຕໍ່ນີ້ ມັນໃຊ້ເວລາດົນພີ່ນ້ອງເນາະ. ຂ້າພະເຈົ້າມີວິທີງ່າຍເນາະ ທີ່ບໍ່ຈຳເປັນຕ້ອງລົບຄລິບວິດີໂອທີ່ເຮົາອັບໂຫຼດລົງໄປໃນຊ່ອງຢູທູບເຮົາຫັ້ນເນາະ. ພຽງແຕ່ເຮົາມາແກ້ໄຂເນາະ ແກ້ໄຂແລ້ວມັນຈະມີວິທີໃນການປ່ຽນສຽງເພງທີ່ມັນຕິດລິຂະສິດຫັ້ນ ຫຼືປ່ຽນເອຟເຟັກ ຫຼືວ່າປ່ຽນບາງສິ່ງບາງຢ່າງເນາະ ແກ້ໄຂເພງ ຫຼືວ່າຕັດເພງອອກເນາະ ເພງທີ່ມັນຕິດລິຂະສິດ ດົນຕີທີ່ມັນຕິດລິຂະສິດຫັ້ນຕັດອອກ ຫຼືວ່າເພີ່ມເພງໃໝ່ໃສ່ແທນເນາະ ເພງທີ່ມີຢູ່ໃນແອັບຢູທູບຫັ້ນເນາະ. ມັນເປັນຈັ່ງໃດ ດຽວຂ້າພະເຈົ້າຊິພາເຮັດເນາະ ໃຫ້ພີ່ນ້ອງຕິດຕາມເບິ່ງນຳກັນ. ກ່ອນອື່ນກະຢ່າລືມກົດໄລ້ ກົດແຊ ກົດຖືກໃຈ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ໃນການເຮັດຄລິບດີໆຕໍ່ໄປເນາະ. ທຳອິດເລີຍ ເຮົາມາເຂົ້າຢູ່ໜ້າກູເກີນເນາະ ຫຼືວ່າກູເກີນໂຄຣມເນາະ. ຖ້າຜູ້ໃດເຂົ້າເຊັກຜ່ານໂທລະສັບເນາະ ແນະນຳໃຫ້ໄປເຂົ້າທີ່ກູເກີນໂຄຣມໄດ້ເລີຍເນາະ ຢູ່ໃນແອັບໂທລະສັບ. ແຕ່ວ່າເຮົາ ຫຼາຍທ່ານອາດຈະໂຫຼດແອັບຢູທູບສະຕູດິໂອເນາະ ເປັນການເຊັກເບື້ອງຫຼັງ ຫຼືວ່າເຊັກຊ່ອງຢູທູບຂອງຕົວເອງຫັ້ນນະເນາະ. ໃຫ້ລົບອອກກ່ອນເນາະ ໃຫ້ລົບອອກ ແລ້ວເຮົາມາເຂົ້າຢູທູບສະຕູດິໂອຜ່ານກູເກີນໂຄຣມຢູ່ໃນໂທລະສັບເຮົາເນາະ ມັນຈຶ່ງຈະເດ້ງມາຄືກັບຄອມພິວເຕີເນາະ. ຖ້າເຮົາບໍ່ລົບແອັບໂທລະສັບເຮົານີ້ ມັນຈະເຊັກບໍ່ໄດ້ເນາະ. ນີ້ຂ້າພະເຈົ້າຈະເຮັດໃຫ້ເບິ່ງ ອັນນີ້ຍົກຕົວຢ່າງຢູ່ໃນຄອມພິວເຕີເນາະ. ຖ້າຢູ່ຄອມພິວເຕີນີ້ ເຮົາເຂົ້າທາງກູເກີນໂຄຣມ ແລ້ວເຮົາກໍພິມວ່າຢູທູບສະຕູດິໂອເນາະ. ນີ້ທີ່ຂ້າພະເຈົ້າພິມມານີ້ແຫຼະ ຂ້າພະເຈົ້າກໍຄລິກເຂົ້ານີ້ ແລ້ວເຂົ້ານີ້ເນາະ ຢູທູບສະຕູດິໂອນີ້ ເຂົ້າມາ. ເມື່ອຄລິກເຂົ້າມາແລ້ວ ມັນຈະເຂົ້າໃນໜ້ານີ້ເນາະ ມັນຈະເຂົ້າມາໃນຊ່ອງຂອງເຮົາ ເພາະວ່າເຮົາລັອກອິນຢູທູບສະຕູດິໂອເປັນອີເມວຂອງເຮົາເດ້ເນາະ. ມັນຈະລັອກອິນເຂົ້າມານີ້ ບາດນີ້ເມື່ອມັນລັອກອິນເຂົ້າມານີ້ແລ້ວ ເຮົາຈະເຂົ້າມາໂຕທີ່ມັນບອກວ່າເນື້ອຫານີ້ເນາະ ນີ້ເນື້ອຫານີ້ ແລ້ວກໍເປັນສັນຍະລັກຂອງວິດີໂອນີ້ ເຮົາກໍຄລິກເຂົ້າໄປ ຄລິກເຂົ້າໄປນີ້ເນາະ. ເມື່ອຄລິກເຂົ້າໄປແລ້ວ ເຮົາຈະເບິ່ງ ກວດເບິ່ງວ່າວິດີໂອທີ່ມັນຕິດລິຂະສິດນີ້ ມັນຊິບອກເລີຍເນາະ ມັນຈະບອກເລີຍວ່າຕິດລິຂະສິດເນາະ ມັນຂຽນວ່າລິຂະສິດຢູ່ໃນນີ້. ແລະ ວິດີໂອທີ່ໃດທີ່ມັນບໍ່ມີ ມັນບໍ່ຕິດລິຂະສິດ ມັນກໍຂຽນວ່າໄມ່ມີ ໄມ່ມີເນາະ. ນີ້ມັນຂຽນວ່າໄມ່ມີ ໄມ່ມີ ຫຼືບາງຄລິບມັນຈະຂຽນວ່າກຳລັງຕວດສອບເນາະ ຄືແບບວ່າ 50-50 ນະ ມັນບໍ່ແນ່ນອນວ່າມັນຕິດລິຂະສິດບໍ່ເນາະ. ວິດີໂອຂອງເຮົາອາດຈະມີສິດຕິດ ອາດຈະບໍ່ມີສິດຕິດເນາະ ມັນຈະຂຽນວ່າກຳລັງຕວດສອບເນາະ. ແຕ່ທີ່ແນ່ໆນີ້ ສ່ວນຫຼາຍມັນຈະຂຽນວ່າໄມ່ມີ ໄມ່ມີກໍສະແດງວ່າວິດີໂອຂອງເຮົານີ້ປອດໄພ 100% ເນາະ ຂາວສະອາດ ບໍ່ມີລິຂະສິດ. ແຕ່ວ່ານີ້ມີວິດີໂອໜຶ່ງເນາະ ທີ່ຂ້າພະເຈົ້າກຳລັງອັບໂຫຼດໄປ ແລ້ວມັນມີລິຂະສິດເນາະ ທີ່ຄລິບບອກວ່າພາລູກສາວທ່ຽວວັນເດັກເນາະ ຂີ່ລົດຊິງ. ຂ້າພະເຈົ້າຄິດວ່າມັນອາດຈະມີດົນຕີເນາະ ຫຼືເພງເນາະ ທີ່ຕິດລິຂະສິດ. ດັ່ງນັ້ນ ເມື່ອເຮົາເຂົ້າມາໃນແອັບໃນໜ້ານີ້ແລ້ວເນາະ ເຮົາຈະເຫັນວິດີໂອຊີ້ແລ້ວ ມັນຊິຂຽນວ່າລິຂະສິດຊີ້ເນາະ. ເຮົາກໍເອົາເມົານີ້ແຫຼະ ເອົາເມົາມາຄ້າງໄວ້ເນາະ ຄ້າງໄວ້ ແລະ ສັງເກດວ່າມັນຊິຂຶ້ນດູລາຍລະອຽດເນາະ ເຫັນບໍ່ພີ່ນ້ອງ? ມັນຊິຂຶ້ນບ່ອນນີ້ ດູລາຍລະອຽດ ເຮົາກໍເລື່ອນ ເລື່ອນມາ ເຮົາກໍຄລິກໃສ່ບ່ອນດູລາຍລະອຽດນີ້ ຄລິກເຂົ້າໄປເນາະ ຄລິກເຂົ້າໄປປຶບ ນີ້ ມັນຊິມາໂຜ່ມາຢູ່ໜ້ານີ້. ແລ້ວມັນກໍຊິບອກວ່າບ່ອນນີ້ ນີ້ ບ່ອນນີ້ນີ້ ວິດີໂອ ເພງເຮົານີ້ມັນມີລິຂະສິດຢູ່ບ່ອນນີ້ ນີ້ ຢູ່ບ່ອນນີ້ເນາະ. ທ່ານຜູ້ຊົມເຫັນເນາະ ມັນມີທ່ອນນີ້ທີ່ຕິດລິຂະສິດນີ້ເດ້. ນີ້ເຮົາກໍສາມາດເບິ່ງໄດ້ນີ້ ມັນຊິມີບ່ອນນີ້. ບາດນີ້ເຮົາຈະມາເຮັດໃຫ້ມັນຖືກລິຂະສິດເນາະ ແລ້ວກໍຊ່ວງເວລາທີ່ພົບເນື້ອຫານີ້ນະ 4 ນາທີ 51 ເຖິງ 6 ນາທີ 35 ເນາະ. ອັນນີ້ແມ່ນຕິດລິຂະສິດ. ດັ່ງນັ້ນເຮົາກໍຊິມາແກ້ໄຂເນາະ ພີ່ນ້ອງເນາະ ມາແກ້ໄຂໂດຍທີ່ເອົາເມົາສ໌ເນາະ ເລື່ອນມາບ່ອນນີ້ ບ່ອນທີ່ບອກວ່າເລືອກດຳເນີນການນີ້ ເຮົາຄລິກເຂົ້າໄປ ປຶ້ມ ມານີ້ ນີ້ ມັນຊິມີຫຼັກໆຢູ່ສາມສ່ວນພີ່ນ້ອງເນາະ. ຕັດສ່ວນນີ້ອອກ ຕັດສ່ວນທີ່ມັນຕິດລິຂະສິດນີ້ອອກເນາະ ອັນທີໜຶ່ງ. ອັນທີສອງນີ້ປ່ຽນເພງເລີຍເນາະ ປ່ຽນເພງ ເພງທີ່ມັນຕິດລິຂະສິດ ຫຼືວ່າດົນຕີທີ່ມັນຕິດລິຂະສິດໃນວິດີໂອເຮົາ ເຮົາກໍປ່ຽນເນາະ ເຮົາກໍປ່ຽນ. ເວລາທີ່ເຮົາຄລິກປ່ຽນນີ້ ມັນຈະລັນໄປໃຫ້ເພງເນາະ ເພງຢູ່ໃນຄັງຂອງ YouTube ເຮົາສາມາດໃສ່ເພງຢູ່ໃນຄັງຂອງ YouTube ໄດ້. ແລະ ຕົວທີສາມ ບາດນີ້ປິດສຽງເພງເລີຍເນາະ ສຽງເພງທີ່ມັນຕິດລິຂະສິດຢູ່ໃນຄລິບເຮົານະ ເຮົາກໍປິດ ກົດປິດເຂົ້າໄປສຽງຕົວນັ້ນເລີຍ. ແລະ ຕົວທີສີ່ນີ້ແມ່ນໂຕ້ແຍ້ງ. ໂຕ້ແຍ້ງນີ້ແມ່ນວ່າໃນກໍລະນີທີ່ເຮົາບໍ່ໄດ້ເອົາດົນຕີຂອງຄົນອື່ນມາ ບໍ່ໄດ້ເອົາເພງຄົນອື່ນມາ ແຕ່ວິດີໂອຂອງເຮົາມັນຟ້ອງວ່າຕິດລິຂະສິດ ເຮົາສາມາດໂຕ້ແຍ້ງໄດ້ວ່າ ອັນນັ້ນແມ່ນດົນຕີຂອງເຮົາເຮັດ ສຽງເພງຂອງເຮົາເຮັດເນາະ ສາມາດໂຕ້ແຍ້ງໄດ້. ແຕ່ມື້ນີ້ຂ້າພະເຈົ້າຈະມາສອນວິທີປ່ຽນເພງເນາະ ນີ້ ວິທີທີສອງນີ້ ຂ້າພະເຈົ້າຄິດວ່າຫຼາຍຄົນກໍຊິເຮັດຕົວນີ້ຫຼາຍກວ່າເນາະ ດີກວ່າຊິຕັດສ່ວນນີ້ອອກ ແປວ່າຕັດເນື້ອຫາ ບາງເທື່ອເນື້ອຫາມັນສຳຄັນ ເຮົາໄປຕັດອອກ ມັນກໍເສຍດາຍເນາະ. ດັ່ງນັ້ນຂ້າພະເຈົ້າ ວິທີແກ້ໄຂທີ່ດີທີ່ສຸດຄືການປ່ຽນເພງ ປ່ຽນສຽງເພງຫັ້ນລະໄປ ປ່ຽນສຽງດົນຕີເນາະ. ເຮົາກໍຄລິກເຂົ້າມາເລີຍ ປ່ຽນເພງນີ້ ປ່ຽນ. ເມື່ອຄລິກເຂົ້າໄປແລ້ວບາດໜຶ່ງແລ້ວ ຄລິກບາດໜຶ່ງແລ້ວ ເຮົາເຫັນວ່າມັນຊິມີອັນຕົວໜັງສືສີຟ້ານີ້ວ່າຕໍ່ໄປ ແລ້ວກໍເອົາລູກສອນເມົາສ໌ມາຄລິກໃສ່ບ່ອນຕໍ່ໄປນີ້ເນາະ. ມັນກໍຊິລັນມາ ໂຫຼດມາໜ້ານີ້ ຖ້າແປັບໜຶ່ງເດ້ເນາະ. ອັນບ່ອນນີ້ມັນສີແດງນີ້ເນາະ ນະ ຄລິກບາດໜຶ່ງ ບ່ອນເຮົາຊິແກ້ໄຂນີ້ ມັນມີຕົວນີ້ແຫຼະ ທ່ອນນີ້ແຫຼະ ທີ່ຕິດລິຂະສິດ ສີແດງໆນີ້. ເຮົາກໍມາຄລິກເມົາສ໌ໃສ່ນີ້ເນາະ ວ່າມັນຕິດລິຂະສິດນີ້ ແລ້ວເຮົາກໍມາເລືອກເອົາ ອັນນີ້ແມ່ນດົນຕີທີ່ມັນລັນມາໃຫ້ເນາະ ສຽງເພງທີ່ຂອງ YouTube ເຮົາສາມາດໃສ່ສຽງເພງນີ້ປອດໄພ 100% ເນາະ ປອດໄພ 100%. ເບິ່ງ ຂ້າພະເຈົ້າຈະເປີດສຽງໃຫ້ຟັງ ເຮົາສາມາດເປີດຟັງກ່ອນໄດ້ເນາະ. ເມື່ອເຮົາເປີດຟັງ ເຮົາມັກເພງໃດແລ້ວ ເຮົາກໍມາກົດເພີ່ມຢູ່ນີ້ ມັນກໍຊິມາເພີ່ມແທນຕົວນີ້ ແທນສີແດງນີ້. ຍົກຕົວຢ່າງ ເປີດຟັງກ່ອນ. ນະ ອັນນີ້ສຽງທຳອິດນີ້ ເອົາຕົວທີສອງເບິ່ງດູບາດນີ້. ເຮົາກໍຄິດວ່າດົນຕີໃດທີ່ມັນເໝາະສົມກັບວິດີໂອເຮົາຫຼາຍທີ່ສຸດ ເຮົາກໍເພີ່ມ ສາມາດເພີ່ມໄດ້. ເຮົາກໍມາເລື່ອນເບິ່ງ ເລື່ອນເບິ່ງແຕ່ລະເພງຫັ້ນນະ ໃຫ້ມັນເຂົ້າກັບວິດີໂອເຮົາຊະໄປ. ແຕ່ສ່ວນຫຼາຍມັນບໍ່ມີດົນຕີທີ່ແບບ ທີ່ບໍ່ຖືກໃຈເຮົາປານໃດນະເນາະ ເພາະວ່າດົນຕີທີ່ມັນໃຫ້ຟຣີມານີ້ ນີ້ ມັນຊິປະມານນີ້. ເອົາ ສົມມຸດວ່າຂ້າພະເຈົ້າຢາກໄດ້ສຽງອັນໃດໜຶ່ງ ເອົາຕົວນີ້ຊະ ຕົວນີ້ຮູ້ສຶກວ່າມັນຊິ ຂ້າພະເຈົ້າມັກເອົາຕົວນີ້ ສົມມຸດວ່າ ມັນຊິເຂົ້າກັບວິດີໂອແລ້ວ ສົມມຸດວ່າ ໂອເຄ ເຮົາຕົວນີ້ເນາະ ເຮົາກໍມາເອົາເມົາສ໌ມາຄລິກບ່ອນເພີ່ມນີ້ ເພີ່ມເນາະ ຄລິກປຶບເຂົ້າໄປ ເດ້ ເຫັນບໍ່? ບາງຢ່າງນີ້ມັນຂຶ້ນສີແດງເນາະ ພີ່ນ້ອງເນາະ ບັດນີ້ມັນຂຶ້ນສີຟ້າເດ້ເນາະ ສະແດງວ່າມັນປ່ຽນໃຫ້ເຮົາລະ ມັນປ່ຽນສຽງເພງທີ່ມັນ ທ່ອນທີ່ມັນຕິດລິຂະສິດນີ້ ຮຽບຮ້ອຍລະ ປ່ຽນຮຽບຮ້ອຍລະ ມັນປ່ຽນລະ. ອັນນີ້ມັນໝູນຕິວໆນີ້ ສະແດງວ່າມັນກຳລັງຣັນໃຫ້ເຮົາຢູ່ເນາະ ມັນກຳລັງປ່ຽນຣັນໃຫ້ເຮົາຢູ່. ດັ່ງນັ້ນ ເມື່ອເຮົາເຮັດຈັ່ງຊີ້ແລ້ວເນາະ ເຮົາໝັ້ນໃຈແລ້ວວ່າມັນເປັນສີຟ້າລະ ມັນບໍ່ແມ່ນສີແດງລະ ມັນບໍ່ຕິດລິຂະສິດລະ ແລ້ວເຮົາກະ ມັນໂຊຂຶ້ນມານີ້ ສະແດງມັນປະມວນຜົນລະ ມັນເອົາເພງອັນນີ້ນີ້ໃສ່ໃນວິດີໂອທີ່ມັນຕິດລິຂະສິດລະເນາະ ທ່ອນທີ່ມັນມີລິຂະສິດນີ້ ມັນໃສ່ໃຫ້ເຮົາລະ. ໃສ່ນີ້ແລ້ວເຮົາກໍມາກົດບັນທຶກບາດນີ້ພີ່ນ້ອງ ມາກົດບັນທຶກເນາະ ກົດບັນທຶກເລີຍ ເອົາເມົາສ໌ມາຄລິກໃສ່ບ່ອນບັນທຶກນີ້ ປຶບເຂົ້າໄປ ມັນກໍບອກວ່າ ມັນຟ້ອງຂຶ້ນມາວ່າພ້ອມແທນທີ່ເພງໄໝ ເຫັນບໍ່ເນາະ. ຄ້າຍໆຄືໃຫ້ເຮົາຢືນຢັນນະວ່າເຮົາພ້ອມບໍ່ທີ່ຈະປ່ຽນເພງໃໝ່ເນາະ ເພງທີ່ເຮົາເພີ່ມເຂົ້າໄປ ເຮົາກະກົດບັນທຶກເນາະ. ຖ້າເຮົາວ່າໂອເຄແລ້ວ ເຮົາກະກົດບັນທຶກ ກົດບັນທຶກປຶບເຂົ້າໄປ ນີ້ ມັນກະກຳລັງດຳເນີນການເນາະ. ນີ້ມັນກໍຊິບອກວ່າລະບົບກຳລັງປະມວນຜົນການຕັດຕໍ່ວິດີໂອເນາະ. ນີ້ຄືມັນກຳລັງປະມວນຜົນໃຫ້ເຮົາເນາະ ວິດີໂອຂອງເຮົາທີ່ເຮົາແກ້ໄຂໃໝ່ຫັ້ນນະ. ມີແຕ່ໜ້ອຍດຽວພີ່ນ້ອງ ນີ້ມີແຕ່ເພງໜ້ອຍດຽວ ມີແຕ່ເພງປະມານເທົ່າໃດ ປະມານນາທີປາຍເນາະ ທີ່ມັນຕິດລິຂະສິດນີ້ນະ. ເຮົາກະຖ້າໜ້ອຍໜຶ່ງເນາະພີ່ນ້ອງເນາະ ຖ້າໜ້ອຍໜຶ່ງ ຖ້າໜ້ອຍໜຶ່ງ ດຽວມັນຊິ ເມື່ອມັນປະມວນຜົນແລ້ວ ແລ້ວມັນຊິເດ້ງຂຶ້ນມາໜ້ານີ້ເນາະພີ່ນ້ອງເນາະ. ກະລໍປະມານສັກພັກໜຶ່ງລະເນາະ. ຂ້າພະເຈົ້າຄິດວ່າໜ້າຈະໂອເຄລະ. ເອົາລອງອັນປິດເບິ່ງກ່ອນ ປິດປຶບເນາະ ປິດປຶບ. ໂອ້ ມັນກຳລັງກວດສອບຢູ່ເນາະ ເດ້ ມັນຂຽນວ່າກຳລັງກວດສອບ ນີ້ໆ ເຫັນບໍ່? ບາງຢ່າງນີ້ ວິດີໂອໂຕນີ້ນີ້ ເຮົາຈະເຫັນວ່າມັນຕິດລິຂະສິດເນາະ ມັນຈະຂຽນວ່າລິຂະສິດ ແຕ່ເຮົາ ໂຕນີ້ມັນເຮັດໃໝ່ວ່າມັນກຳລັງກວດສອບເນາະ ກຳລັງກວດສອບ. ສະນັ້ນເຮົາຊິລໍອີກໜ້ອຍໜຶ່ງເນາະ ລໍເບິ່ງວ່າມັນຊິກວດສອບແລ້ວມັນຊິເປັນຈັ່ງໃດເນາະ ມັນຊິມີຕິດລິຂະສິດຄືເກົ່າບໍ່ ຫຼືມັນຈະເປັນຈັ່ງໃດເນາະ. ດຽວລໍອີກຈັກໜ້ອຍໜຶ່ງພີ່ນ້ອງ. ໂອເຄເນາະພີ່ນ້ອງ ຂ້າພະເຈົ້າລອງກັບມາອີກເນາະ ຄລິກເຂົ້າມາອີກໜ້ານີ້ ເຮົາຈະສັງເກດເຫັນວ່າມັນຖືກ ນີ້ໆ ເປັນກາໝາຍຖືກສີຂຽວນີ້ເນາະພີ່ນ້ອງເນາະ ເດ້ ແລ້ວມັນກໍບອກວ່າໄມ່ກະທົບເນາະ ມີການອ້າງລິຂະສິດຈັ່ງຊີ້ Content ID ເນາະ ວິດີໂອຂອງຄຸນເນີ້ຍ ເລື່ອງລິຂະສິດ. ບາດນີ້ເຮົາໄປແກ້ໄຂບາງຢ່າງນີ້ນະ ມັນຕິກໝາຍຖືກຊີ້ເນາະ ຫຼັງຈາກແກ້ໄຂສຳເລັດລະ ເອົາມາເບິ່ງບາດນີ້ ຄລິກປິດອອກໄປກ່ອນ. ໂອ້ ມັນຍັງບອກວ່າມີລິຂະສິດຢູ່ພີ່ນ້ອງ ສະແດງວ່າມັນມີຫຍັງຜິດພາດສັກຢ່າງເນາະ. ເອົາເຂົ້າໄປອີກ ດູລາຍລະອຽດເນາະ ຄລິກເຂົ້າໄປໃໝ່ເນາະ ນີ້ ລາຍລະອຽດນີ້ ແລະສະແດງວ່າມັນມີອັນນີ້ ມັນມີອີກເພງໜຶ່ງນີ້ນະ ມີສຽງດົນຕີໜຶ່ງທີ່ຍັງມີລິຂະສິດຢູ່ ມັນມີອີກນີ້ ມີທ່ອນນີ້ ໂອ້ ຂ້າພະເຈົ້າລືມເຫັນຢູ່ນີ້ ເຫັນບໍ່ ມັນມີກາຢູ່ນີ້. ແລ້ວເຮົາກໍຊິມາເລືອກດຳເນີນການອີກເນາະ ເຮັດອີກເທື່ອໜຶ່ງ ນີ້ ປ່ຽນສຽງເພງເນາະ ຫຼືຢາກຕັດສ່ວນນີ້ອອກເລີຍກໍໄດ້ເນາະ ແລ້ວແຕ່. ເອົາ ບໍ່ຍອມ ຂ້າພະເຈົ້າຈະປ່ຽນສຽງເພງອີກ ປ່ຽນສຽງເພງ ຄລິກບາດໜຶ່ງ ແລ້ວກໍມາຕໍ່ໄປຄືເກົ່າຫັ້ນນະ. ໂອ້ ບ່ອນນີ້ອີກພີ່ນ້ອງ ນີ້ແດງໆຢູ່ນີ້ ສະແດງວ່າມັນແກ້ໄຂຫຼາຍຈຸດ ມັນກໍຈະຂຶ້ນແບບຊີ້ແຫຼະ. ສະເພາະວ່າມັນກວດສອບໂດນແທ້ວ່າມັນຊິມີ ສະແດງວ່າມັນສອງບ່ອນເນາະ ເພງສອງບ່ອນທີ່ມັນຕິດລິຂະສິດ. ເຮົາຄລິກເມົາສ໌ມານີ້ເນາະ ບາດນີ້ເຮັດຄືເກົ່າພີ່ນ້ອງ. ລອງເລືອກເພງໃໝ່ເບິ່ງດູ. ໂອ້ ເພງນີ້ ເອົາ ສົມມຸດວ່າຂ້າພະເຈົ້າມັກເພງນີ້ແຫຼະ ເອົາລະ ຈັ່ງໃດກໍເອົານີ້ແຫຼະວະ. ຄລິກເພີ່ມເລີຍ ຄລິກເພີ່ມປຶບ ອໍ ນີ້ເດ້ ມັນໃຫ້ມີຈຸດໃຫ້ລາກຢູ່. ຄລິກນີ້ເນາະ ມັນຊິລາກໃຫ້ມັນຊື່ ຈຸດນີ້. ເອົາ ສຸດໄດ້ເທົ່ານີ້ແຫຼະ ລາກໄດ້ສ່ຳນີ້ແຫຼະ. ເອົາ ລອງໃໝ່ພີ່ນ້ອງ. ຫຼັງຈາກເຮົາເອົາເພີ່ມແລ້ວນະ ມັນຊິເປັນຈັ່ງຊີ້ ເຮົາກໍມາຄລິກບັນທຶກນີ້ອີກຄືເກົ່າເນາະ ບັນທຶກນີ້. ລະບົບຈະອ້າງອີງອັດຕະໂນມັດ ຄືກັນເນາະ ບັນທຶກນະ ກົດບັນທຶກ ຄລິກບັນທຶກນີ້ ປຶບເຂົ້າໄປ ແລ້ວລໍຖ້າມັນປະມວນຜົນບັດນີ້. ນີ້ມັນກຳລັງປະມວນຜົນ. ເອົາ ຈັ່ງໃດ ຕ້ອງຖ້າມັນປະມວນຜົນອີກພີ່ນ້ອງ ປະມານເກືອບ 1 ນາທີນີ້ແຫຼະເນາະ. ຖ້າວ່າຊ້າສຸດ ຊ້າສຸດກະຊິປະມານເກືອບ 1 ນາທີ, ຖ້າໄວສຸດກະບໍ່ຮອດນາທີເນາະ ທີ່ມັນກຳລັງຕວດສອບ. ນີ້ມັນກໍບອກວ່າລະບົບກຳລັງປະມວນຜົນການຕັດຕໍ່ວິດີໂອເນາະ. ເຮົາກະຖ້າເວລາໃຫ້ມັນກວດສອບໜ້ອຍໜຶ່ງ. ເອົາເນາະພີ່ນ້ອງເນາະ, ອັນນີ້ກໍແມ່ນເປັນຄັ້ງທີສອງລະທີ່ເຮົາເຮັດເນາະ. ມັນກະເວລາທີ່ມັນສຳເລັດ ມັນກະຊິຕິກໝາຍຖືກໄປຊີ້ເນາະ ເປັນໂຕໜັງສືສີຂຽວເນາະ. ນີ້ ຕິກຖືກຊີ້ລະ. ເບິ່ງອອກ ເບິ່ງບາດນີ້ ວິດີໂອເຮົາ. ອ້າວ ມັນກໍຍັງມີຢູ່. ໂອ້ຍ ມັນຈັ່ງໃດເນາະ? ເທື່ອທີສອງກໍຍັງມີຢູ່. ເອົາ ຄລິກເຂົ້າໄປເບິ່ງ ດູລາຍລະອຽດ ມັນຕິດບ່ອນໃດ? ຫຶ? ເຮັດຈັ່ງໃດ? ເຮົາລອງເລືອກດຳເນີນການເບິ່ງ. ມັນເປັນຈັ່ງໃດ ຜິດພາດລະເບິ່ງ. ຂ້າພະເຈົ້າລອງກົດເຂົ້າຄືນໃໝ່ກ່ອນ. ມັນຍັງມີລິຂະສິດຢູ່ຫວາ? ອໍ ມີສອງອັນນີ້ຍັງຄືເກົ່າຢູ່. ລອງເລືອກເບິ່ງ ເອົາໃໝ່. ມັນບອກໃຫ້ຕັດສ່ວນອອກເນາະ. ເອົາ ລອງເຮັດຄືມັນດູ ຕັດອອກເນາະ. ເພາະວ່າເຮົາເຮັດປ່ຽນເພງນີ້ ເຮົາໃຊ້ສອງເທື່ອລະເນາະ. ວິທີທີສອງນີ້ ສອງເທື່ອກໍມັນຍັງແກ້ໄຂໄດ້ບໍ່ເບິດ. ເຮົາກໍລອງມາຕັດສ່ວນນີ້ອອກເບິ່ງ. ກົດເຂົ້າໄປ ໃຫ້ຕັດສ່ວນໃດ? ອໍ ນີ້ຕັດສ່ວນນີ້ອອກເນາະ. ເອົາ ຕັດກໍຕັດ ລອງຕໍ່ໄປເບິ່ງ. ຕັດສ່ວນນີ້ອອກເບິ່ງ. ໄປລະ. ທີ່ຈິງແລ້ວປ່ຽນເພງເນາະ ປ່ຽນເພງກໍໄດ້ພີ່ນ້ອງ, ແຕ່ວ່າບາງວິດີໂອນີ້ມັນຊັບຊ້ອນຫັ້ນນະ, ໝາຍເຖິງວ່າມັນຕ້ອງເຮັດຫຼາຍເທື່ອເນາະ ທີ່ເຮົາແບບວ່າເຮົາເອົາເພງຂອງຢູທູບມາໃສ່ຫັ້ນນະ. ເບິ່ງ ຂ້າພະເຈົ້າກະເຄີຍເຮັດມາຫຼາຍຄລິບເນາະ, ແຕ່ວ່າຄລິບນີ້ນີ້ ມັນກະຍາກແດ່ເນາະ. ມັນກະແລ້ວແຕ່ບາງຄລິບ, ບາງຄລິບກະຍາກ, ບາງຄລິບກະງ່າຍເນາະ, ແຕ່ວ່າມັນບໍ່ເໜືອຄວາມພະຍາຍາມເຮົາດອກ. ວິທີທີສອງບໍ່ໄດ້ ເຮົາກໍໄປເອົາວິທີທີໜຶ່ງເນາະ ທີ່ແບບວ່າຕັດບາງສ່ວນອອກ. ລອງເບິ່ງ ໃຫ້ມັນປະມວນຜົນມັນກ່ອນ ວ່າຊິເປັນຈັ່ງໃດເນາະ. ອັນນີ້ຂ້າພະເຈົ້າເຮັດມາສາມລອບແລ້ວພີ່ນ້ອງເນາະ ແກ້ໄຂມັນກໍຍັງບໍ່ໄດ້ເນາະ. ຂ້າພະເຈົ້າກໍເລີຍຮູ້ລະ ຮູ້ຈຸດມັນລະ ເພາະວ່າລອບທີໜຶ່ງນີ້ແມ່ນແກ້ໄຂມາແລ້ວ ແຕ່ວ່າມັນຍັງມີແບບມີຂີດສີແດງ ເພາະວ່າເພງເນາະ ການເລືອກເພງນີ້ກໍສຳຄັນ ເພາະວ່າບາງເພງນີ້ມັນ ເອີ້ນວ່າຈັ່ງໃດ ນາທີມັນບໍ່ຮອດເນາະ ມັນອັນເລີຍ ຂີດແດງນີ້ມັນຫຼາຍກວ່ານະ ເພງທີ່ເຮົາເລືອກມາ ນາທີມັນບໍ່ຮອດ. ຍົກຕົວຢ່າງວ່າ ຂີດແດງນີ້ ໂຕເກົ່ານີ້ເນາະ ມັນຍາວມາຮອດພີ້ ປະມານເກືອບ 3 ນາທີ, ແຕ່ວ່າເຮົາມາເລືອກເພງ ມັນມີແຕ່ນາທີປາຍ 2 ນາທີ ສົມມຸດວ່າ ເພງມັນນີ້ມັນສັ້ນ ມັນນີ້ສັ້ນກວ່າຄລິບທີ່ມັນຕິດລິຂະສິດນີ້ເນາະ ມັນກໍເລີຍບໍ່ໄດ້ຈັກເທື່ອ. ບາດນີ້ຂ້າພະເຈົ້າມາລອງເຮັດເທື່ອນີ້ເປັນເທື່ອທີສີ່ ລອງເບິ່ງເນາະ ໃຊ້ໂຕຕັດກໍບໍ່ໄດ້ຄືເກົ່າເນາະ ກໍເລີຍມາໃຊ້ໂຕປ່ຽນເພງຫັ້ນແຫຼະເນາະ. ອັນນີ້ແມ່ນເທື່ອທີສີ່ ຂ້າພະເຈົ້າໃສ່ແລ້ວມັນເປັນສີຟ້າ ສີມັນຄຸມມາຮອດພີ້ເລີຍ. ເອົາລອງເບິ່ງອີກເທື່ອໜຶ່ງເນາະ ເປັນເທື່ອທີສີ່ ມັນຊິໄດ້ຜົນບໍ່? ກົດບັນທຶກເລີຍ ແລ້ວກໍບັນທຶກໂຕນີ້ ຖ້າມັນປະມວນຜົນ ຖ້າອີກພີ່ນ້ອງ ຖ້າມັນປະມວນຜົນເນາະ ພີ່ນ້ອງເນາະ. ມັນກະຖືວ່າຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ກະໝາຍຕິກຖືກເປັນສີຂຽວລະເນາະ. ເຮົາມາເບິ່ງກັນ ນີ້ລະດັບການແຊ ແລ້ວກະສາທາລະນະ ທຸກຄົນຈະດູວິດີໂອນີ້ໄດ້ເນາະ. ອັນນີ້ມັນຖືວ່າມັນເຮັດສຳເລັດລະ ມາເບິ່ງກັນ. ເຮົາຄລິກກາກະບາດນີ້ອອກເລີຍ ນີ້ ນີ້ເນາະ ທ່ານຜູ້ຊົມ. ແຕ່ກີ້ນີ້ມັນຊິມີຄຳວ່າລິຂະສິດຢູ່ນີ້ເນາະ ເຫັນບໍ່? ໃນວິດີໂອໂຕນີ້ແຫຼະ ນີ້ ພາລູກສາວທ່ຽວວັນເດັກ ມັນຊິຂຽນວ່າໄມ່ມີລະເນາະ ໄມ່ມີລະ ສະແດງວ່າເບິດລະ ລິຂະສິດບໍ່ມີລະເນາະ ນີ້ເດ້ ເຊິ່ງຄລິບ ຂ້າພະເຈົ້າເຮັດຫຼາຍວິທີເນາະ ມັນມີຢູ່ປະມານສີ່ເທື່ອທີ່ຂ້າພະເຈົ້າເຮັດ ແລະ ເທື່ອທຳອິດຫັ້ນແມ່ນວ່າເຮັດເອົາແທນສຽງເພງເນາະ ເທື່ອທີສອງກໍເອົາສຽງເພງເນາະມາແທນກັນ. ສະຫຼຸບແລ້ວ ບາງຢ່າງໄດ້ເນາະ ບາງຄລິບວິດີໂອນີ້ແທນສຽງເພງໄດ້ ແລ້ວກະມັນຍັງມີຢູ່ເນາະ ມັນຍັງມີຂຽນຄຳວ່າລິຂະສິດຢູ່. ຂ້າພະເຈົ້າເລີຍເຮັດວິທີ ເຮັດເທື່ອທີສີ່ແມ່ນຂ້າພະເຈົ້າຕັດເນາະ ຕັດສຽງເພງນີ້ອອກ ແລ້ວກະມາເຮັດນະ ນີ້ ວິດີໂອທຳອິດຫັ້ນມັນປະມານ 11 ນາທີເນາະ ຕອນນີ້ເຫຼືອ 9 ນາທີປາຍເນາະ. ເພາະວ່າຕັດວິດີໂອບາງອັນອອກເລີຍ. ອັນນີ້ເປັນວິທີທີ່ບໍ່ຢາກເຮັດເນາະ ແຕ່ວ່າຂ້າພະເຈົ້າຢາກເລັ່ງນະ ຢາກຟ້າວເຮັດ ແລ້ວກໍອັດຄລິບໃຫ້ທ່ານຜູ້ຊົມເບິ່ງ ກໍເລີຍວ່າ ຈະແກ້ໄຂຈັ່ງໃດໃຫ້ມັນໄດ້ໄວໆເນາະ ຕັດອອກສ່ວນທີ່ມັນຕິດລິຂະສິດເລີຍ ເພາະວ່າວິດີໂອທີ່ມັນຕິດລິຂະສິດທີ່ເຮົາຖ່າຍເອງກັບເຮົາເອົາຄລິບ ເຮົາເອົາ ເອີ້ນວ່າຈັ່ງໃດ ເຮົາເອົາສຽງເພງຫັ້ນນະໃສ່ ສຽງດົນຕີໃສ່ນະ ຖ້າເຮົາຕັດນີ້ມັນຊິຕັດທັງວິດີໂອ ຕັດທັງສຽງເພງເລີຍ. ແຕ່ຖ້າເຮົາປ່ຽນສຽງເພງຊື່ໆນີ້ ວິດີໂອ ຫຼືວ່າຄລິບເຮົານີ້ຍັງຢູ່ ແຕ່ວ່າສຽງເພງມັນອອກ. ແຕ່ວ່າມັນຈະໃຊ້ບາງວິດີໂອເນາະ ທີ່ສາມາດເອົາເພງມາແທນໄດ້ເນາະ ໂດຍເອົາຄັງເພງຈາກ YouTube. ແຕ່ວ່າບາງຄລິບນີ້ຍາກເນາະ ຄືຄລິບນີ້ນີ້ ທີ່ຂ້າພະເຈົ້າເຮັດຕົວຢ່າງນີ້ ຍາກເຕີບ ກໍເລີຍໄປເຮັດປະມານສາມຫາສີ່ເທື່ອເນາະ ແຕ່ວ່າກໍສຳເລັດນີ້ເດ້ເນາະ ປອດໄພລະ ບໍ່ມີລິຂະສິດລະ. ເຮົາສາມາດເຂົ້າມາເບິ່ງໄດ້. ນະ. ສາມາດເຂົ້າມາເບິ່ງເຊັກເບິ່ງລາຍລະອຽດໄດ້ ປອດໄພພີ່ນ້ອງ ຄລິບນີ້ນະ. ໂອເຄ ສະນັ້ນຄລິບນີ້ກະມີພຽງເທົ່ານີ້ນະພີ່ນ້ອງເນາະ. ກະຖ້າວິດີໂອນີ້ເປັນປະໂຫຍດ ກະຂໍໃຫ້ພີ່ນ້ອງທຸກທ່ານກົດໄລ ກົດຖືກໃຈ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດໃນຄລິບສາລະໜ້າຮູ້ຕໍ່ໄປໃນຄລິບໜ້າເນາະ. ແລ້ວກະກົດແຊແດ່ພີ່ນ້ອງເນາະ. ຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງ ມາຮັບຊົມ ແລ້ວກະກົດຕິດຕາມໃຫ້ເນາະ. ຂອບໃຈຫຼາຍໆ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຂ້າພະເຈົ້າລືມ ສຳລັບໂຕທີ່ເຊັກຢູ່ໃນມືຖືເນາະ ວ່າວິດີໂອຂອງເຮົານີ້ ມັນຕິດລິຂະສິດຫຼືບໍ່ເນາະ. ວິທີເຊັກງ່າຍໆ ກໍຄື ເຮົາໄປທີ່ແອັບຢູທູບຂອງເຮົາເນາະ ເຂົ້າມານີ້. ປົກກະຕິເຮົາກໍຊິເຂົ້າທາງຂວາມືນີ້ເນາະ ແລ້ວກໍເຂົ້າມາເບິ່ງດູຊ່ອງເນາະ ເຂົ້າມາດູຊ່ອງຂອງເຮົານີ້ ນີ້ ແລ້ວກໍເບິ່ງວິດີໂອຂອງເຮົານີ້. ເຮົາຊິເບິ່ງຜ່ານນີ້ນີ້ບໍ່ເຫັນເດ້ ລິຂະສິດນະເນາະ. ເຮົາຈະບໍ່ສາມາດຮູ້ເລີຍວ່າວິດີໂອເຮົາຕິດລິຂະສິດ. ແຕ່ຖ້າເຮົາລອງກັບຄືນໄປບາດນີ້ເນາະ ພີ່ນ້ອງເຫັນບໍ່? ເລື່ອນລົງມາເນາະ ທ່ານຜູ້ຊົມເນາະ ເລື່ອນລົງມານີ້ ມັນຊິມີຄຳວ່າວິດີໂອຢູ່ລຸ່ມນີ້ເນາະ. ເວລາທີ່ເຮົາເຂົ້າມາໜ້າຊ່ອງເຮົາ ເຮົາຍັງບໍ່ໄດ້ກົດເຂົ້າດູຊ່ອງເນາະ ເຮົາເລື່ອນລົງມາລຸ່ມນີ້ກ່ອນ ເຫັນບໍ່? ມັນຈະຂຽນວ່າວິດີໂອຂອງຄຸນ ແລ້ວກໍມີກາສັນຍະລັກວິດີໂອນີ້ ເຮົາຈິ້ມເຂົ້າໄປເນາະ. ຖ້າມັນມີວິດີໂອໃດທີ່ມັນຕິດລິຂະສິດນີ້ນະ ມັນຈະຂຶ້ນມາຢູ່ບ່ອນອັນກາໜ່ວຍໂລກນີ້ ທຳອິດນີ້ເນາະ ມັນຈະຂຶ້ນວ່າລິຂະສິດໂລດເນາະ. ຍົກຕົວຢ່າງ ດຽວຂ້າພະເຈົ້າຈະເອົາຄລິບຕັດມາໃສ່ກັນເນາະ ຕອນທີ່ວິດີໂອທຳອິດເນາະ ວິດີໂອພາລູກສາວໄປທ່ຽວວັນເດັກນີ້ ຂີ່ລົດຊິງນີ້ ມັນທຳອິດນີ້ມັນຕິດລິຂະສິດຢູ່ ແຕ່ວ່າຕອນນີ້ນີ້ຂ້າພະເຈົ້າໄດ້ເຮັດແກ້ໄຂລະເນາະ. ມັນບໍ່ມີລະເນາະ ລິຂະສິດນີ້ ມັນປອດລິຂະສິດລະ ເຫັນບໍ່? ມັນຊິເປັນກາໜ່ວຍໂລກນີ້ເນາະ. ໂອເຄ ມັນກະມີພຽງເທົ່ານີ້ເນາະ ກະກັບຄືນໄປເນາະ. ອັນນີ້ເນາະ ອັນນີ້ແມ່ນສະແດງວ່າວິດີໂອທຸກວິດີໂອຂອງເຮົານີ້ປອດລິຂະສິດລະ ບໍ່ມີລິຂະສິດ ພີ່ນ້ອງປອດໄພລະເນາະ ສາມາດສ້າງລາຍໄດ້ໄດ້ ແຕ່ລະຄລິບຂອງເຮົາ ເຮົາມາສາມາດກວດເຊັກນີ້ໄດ້ເນາະ. ໂອເຄ ໄປລະ. ຂອບໃຈຫຼາຍສຳລັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາເບິ່ງຕິດຕາມເນາະ. ຢ່າລືມຕິດຕາມເພື່ອເປັນກຳລັງໃຈໃຫ້ ຖ້າທ່ານໃດທີ່ເຂົ້າມາເບິ່ງແລ້ວ ທີ່ຍັງບໍ່ໄດ້ຕິດຕາມເນາະ. ເອົາ ຂໍໃຫ້ທຸກທ່ານໂຊກດີເນາະ ສຸຂະພາບແຂງແຮງ. ໄປລະ ບາຍບາຍ.